ສຸລິນ ແຕ່ວ່າວິນຍານທີ່ມາຈາກພະເຈົ້າ ຢູ່ກັບພະເຈົ້າເນາະ ຂໍພະເຈົ້າຊູກຳລັງຄອບຄົວ ໄມ້ອັນນະ ຂຽນ ກະດີເຊື່ອດອນໃນເຊື່ອທີ່ກໍແຫວນອອດ ໄມ່ໃຫ້ອອດ ຫ້ຳຂະຫຍັບໄດ້ເຊື່ອ ຕະບຸນ ຕະບຸນຫົວບໍ່ ຕະບຸນ ຜູ້ທີ່ເຊື່ອຈົ່ງປົງໃຈ ໄວ້ວອນຂໍຄອຍຖ້າຢູ່ ພໍໄດ້ເຊື່ອ ເມືອງອັນມ່ວນແພງປະເສີດເລີດດີເຫຼືອ ພະບິດາຊົງຄອງຫາໃຫ້ໝູ່ເຮົາ ຢູ່ຕະຫຼອດກັບພະອົງໃນເມືອງຟ້າ ເຮົາມານີ້ເຖິງສະຫວັນ ສະຖານທີ່ພະອົງ ຊົງຕັ້ງໄວ້ໝັ້ນ ສຸກສະບາຍໃນທີ່ນັ້ນ ສະຫວັນເປັນທີ່ມີ ສຸກກະເສີນ. ຖືວ່າກ່ອນເອົາສົບລົງ ຫຼືວ່າກ່ອນເອົາສົບລົງຂຸມ ກໍຕ້ອງໄດ້ນະມັດສະການພະເຈົ້າກ່ອນທຸກຄົນ ເພາະວ່າ ພວກຂ້ານ້ອຍ ຫຼືວ່າພີ່ນ້ອງຜູ້ເຊື່ອໃນພະເຈົ້າ ເຖິງອີ່ສັງເກີດຂຶ້ນກໍແລ້ວແຕ່ ຕ້ອງໄດ້ນະມັດສະການພະເຈົ້າ ເປັນອັນຍິ່ງໃຫຍ່ເນາະ. ສະນັ້ນກໍຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກຄົນທີ່ມີສ່ວນໃນງານ ແລະ ຄອບຄົວເນາະ ຂໍພະເຈົ້າຊູກຳລັງ ໃນສະຫວັນສຸກກະເສີມອີ່ມໃຈດີ ອັນຕະລາຍທຸກຮ້ອນຮ້າຍຄົງບໍ່ມີ ເຮົາຄະນິງເຖິງສະຫວັນ ສະຖານທີ່ພະອົງຊົງຕັ້ງໄວ້ໝັ້ນ ສຸກສະບາຍໃນທີ່ນັ້ນ ຂໍ ລົງດິນລົງກ່ອນເນາະ ລົງເລີຍ ເອົາ ພີ່ນ້ອງ ເອົາດິນຖົມເດີທຸກຄົນ ລົງເລີຍ ລົງເລີຍ ບາດນີ້ ລົງກ່ອນ ເຊືອກເຂົາເລີຍ ເອົາລົງກ່ອນ ເຊືອກເລີຍ ເຊືອກເລີຍ. ເອົາເດີ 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 ທຸກຄົນ ເອົາເດີ ເອົາເດີ ຈັບ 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 ລົງພ້ອມກັນ ພ້ອມກັນ. ນີ້ ເອົາດິນລົງບາດນີ້ ຖົມບາດນີ້. ນີ້ແຫຼະ ມາຮ່ວມ ສັກການພີ່ນ້ອງເດີ ນີ້ແຫຼະ ສັກການ. ບໍ່ ຢ້ານມັນເຕະ ເອົາໄວ້ຢູ່ນອກກໍໄດ້ ອັນນັ້ນມັນ ອອກໄວ້ຢູ່ນອກກໍໄດ້ ຢູ່ນອກ ຈະລອຍມັນດິນຖົມແລ້ວມັນລຸໄດ້. ຕັ້ງຢູ່ທາງຫຼັງ ຫຼັງໆກໍໄດ້ ແລ້ວມັນເປື່ອຍແອກດອກນະ. ທ່ານອາຍົມຢູ່ບ້ານນາຂະນົງ ເມືອງພີນ ແຂວງສະຫວັນນະເຂດ. ທ່ານອາຍົມມີອາຍຸ 67 ປີ ໄດ້ຫຼັບຕາລາໂລກໃນວັນທີ 26 ເດືອນ 1 2026 ມາຮັບເຊື່ອພະເຈົ້າໃນວັນທີ 1 ເດືອນ 1 2016 ພໍດີ 10 ປີ ມີລູກແປດຄົນ ຊາຍສີ່ຄົນ ຍິງສີ່ຄົນ ມີຫຼານ 31 ຄົນ ລວມໄພ້ເຂີຍຫຼານ 39 ຄົນ. ໂອ້ ອັນນີ້ກໍເປັນຜົນງານຂອງເພິ່ນເນາະ ພໍແລ້ວຫຼາຍ ຄັນເວົ້າແລ້ວ ຕັ້ງບ້ານກໍໄດ້ບ້ານໜຶ່ງເນາະ. ອັນນີ້ເພິ່ນ ສຳລັບເພິ່ນມາຢູ່ໃນໂລກນີ້ເນາະ. ຕໍ່ໄປນີ້ພວກເຮົາຈະໄດ້ມາຟັງພະຄຳຂອງພະເຈົ້າເນາະ. ເຮົາມາຟັງພະຄຳຂອງພະເຈົ້າຢູ່ໃນ 1 ໂກລິນໂທ ບົດ 15 ຂໍ້ 47 ເຖິງ 49 ເນາະ. ມະນຸດຜູ້ທຳອິດເກີດມາຈາກດິນ ຈຶ່ງກາຍເປັນຂີ້ຝຸ່ນດິນ. ມະນຸດສ່ວນສອງມາຈາກສະຫວັນ. ຜູ້ທີ່ເກີດມາຈາກດິນເປັນຢ່າງໃດ, ຄົນທັງຫຼາຍທີ່ເກີດມາຈາກດິນກໍເປັນຢ່າງນັ້ນ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ມາພົບມາພໍ້ກັບຊ່ອງບ່າວວັນໄຊບັນນາຄືເກົ່າພີ່ນ້ອງເອີຍ. ມື້ນີ້ກະມີຫຍັງຫຼາຍພີ່ນ້ອງ ກະຊິພາມາເບິ່ງຄລິບນີ້ແຫຼະ ທີ່ວ່າພີ່ນ້ອງຊາວຄຣິສຕຽນ ຫຼືວ່າສາສະໜາຄຣິດນັ້ນລະພີ່ນ້ອງ ທີ່ວ່າກຳລັງດຣາມາຢູ່ທີ່ປະເທດລາວໃນຕອນນີ້ເນາະ ກະຄືເຂົາເຈົ້າບໍ່ຢາກເອົາສົບນະຝັງດິນ ເນື່ອງຈາກວ່າສົບນັ້ນເປັນສົບທີ່ວ່າຖືກເຈົ້າໜ້າທີ່ເພິ່ນໄດ້ຈັບຄຸມຂັງຄົນນັ້ນລະ ກະຄືອາດຈະໄປເຮັດຜິດອີ່ຫຍັງບາງຢ່າງນີ້ລະ ແລ້ວເຂົາຈະໄດ້ລົງໂທດຫັ້ນນະ ແລ້ວກະເກີດການເສຍຊີວິດໄປຫັ້ນນະ ແລ້ວບັດທີນີ້ເຂົາຈະເອົາໄປສົ່ງໃຫ້ກັບພີ່ນ້ອງ ໄປຕາມ ເຮັດຕາມຮີດປະເພນີຂອງໃຜມັນ. ແຕ່ວ່າເນື່ອງຈາກວ່າຄົນທີ່ເສຍນັ້ນເປັນຊາວຄຣິດພີ່ນ້ອງເອີຍ ເປັນຊາວສາສະໜາຄຣິສຕຽນຫັ້ນນະ ແຕ່ວ່າເຂົາເຈົ້າບອກວ່າບໍ່ຢາກໃຫ້ຝັງໃນດິນ ຫຼືບໍ່ຢາກໃຫ້ເຜົານະ ເນື່ອງຈາກວ່າເປັນສົບທີ່ວ່າໄດ້ໃສ່ກັບມື ໄດ້ໃສ່ສະໜັບມືນະ ຈົນໄດ້ວ່າໄດ້ຢູ່ປະມານສອງສາມມື້ນີ້ແຫຼະ ເຖິງວ່າເຈົ້າໜ້າທີ່ເພິ່ນໄດ້ມາເວົ້າ ເພາະວ່າຖ້າເກີດວ່າບໍ່ຝັງນີ້ ມັນກໍຈະຜິດຕາມຮີດຄອງຂອງປະເທດອີກ ມັນຕ້ອງໄດ້ຝັງພີ່ນ້ອງເອີຍ. ແຕ່ວ່າເຂົາເຈົ້າບໍ່ຢາກຝັງຫັ້ນນະ ເນື່ອງຈາກວ່າເຂົາເຈົ້າເກີດຈາກສາເຫດຫຍັງເນາະ ທີ່ວ່າສົບນັ້ນຖືກໃສ່ກຸນແຈມື ຫຼືວ່າສະໜັບກັບມືຫັ້ນແຫຼະ ແລ້ວເປັນຫຍັງຄືບໍ່ຢາກຝັງຫັ້ນນະ. ອັນນີ້ກະກ່ອນອື່ນກະຂໍໂທດທາງພີ່ນ້ອງຊາວຄຣິສຕຽນເດີ ທີ່ວ່າໄດ້ອອກມາຖາມອອກມາເວົ້າ ເພາະວ່າຢາກຮູ້ສາເຫດຫັ້ນນະ. ເປັນຫຍັງຄືບໍ່ຢາກໃຫ້ຝັງ ຫຼືວ່າບໍ່ຢາກໃຫ້ເຜົາຫັ້ນນະ ເນື່ອງຈາກວ່າຄົນນັ້ນເປັນສົບທີ່ວ່າເປັນນັກໂທດຫັ້ນນະ ກະຢາກຮູ້ຄືກັນວ່າສາເຫດຫຍັງຄືບໍ່ຢາກໃຫ້ກັບຝັງໃຕ້ດິນຫັ້ນນະ. ຖ້າເກີດວ່າເຮົາບໍ່ຝັງໃຕ້ດິນນີ້ ກະອາດຊິມີຄວາມສ່ຽງອີກຢ່າງໜຶ່ງ ກະຄືເຮົາປະໄວ້ຢູ່ເທິງໜ້າດິນແມ່ນບໍ່ ມັນກະຈະມີແນວບໍ່ດີອາດຈະມາກັດສົບຫັ້ນນະ ມັນກະບໍ່ໄດ້ ມັນກະຜິດຕໍ່ຮີດຄອງບ້ານເມືອງຂອງປະເທດລາວອີກ. ເພາະສະນັ້ນກໍຕ້ອງຈຳເປັນໄດ້ຝັງພີ່ນ້ອງເອີຍ. ແລ້ວກະສາເຫດນີ້ກະເກີດຈາກຫຍັງ ຖ້າຫາກວ່າພີ່ນ້ອງຄົນໃດຮູ້ ຫຼືວ່າພີ່ນ້ອງທາງຝັ່ງໃດກະຢາກໃຫ້ມາອະທິບາຍໃຫ້ຟັງແດ່ວ່າ ສາເຫດໃດທີ່ວ່າບໍ່ຢາກໃຫ້ຝັງຫັ້ນນະ. ເນື່ອງຈາກວ່າມັນເປັນນັກໂທດທີ່ວ່າໄດ້ເສຍຊີວິດລົງຫັ້ນນະ ແຕ່ວ່າບໍ່ຢາກຝັງໃຕ້ດິນ ກໍຄືເຂົາເຈົ້າຈະ ນັບຖືຫຍັງ ຄືວ່າເປັນແບບນັ້ນຫັ້ນນະ. ກະສຳລັບໃຜທີ່ວ່າຖືສາສະໜານີ້ ກະຊ່ວຍຄອມເມັນມາທາງຊ່ອງບ່າວວັນໄຊໄດ້ເດີ ບໍ່ ຊ່ວຍຄອມເມັນໄປທາງຊ່ອງບ່າວວັນໄຊໄດ້ເດີພີ່ນ້ອງ. ກະຢາກຮູ້ຄືກັນວ່າສາເຫດໃດທີ່ບໍ່ຢາກໃຫ້ອັນນັ້ນນະ. ເນື່ອງຈາກທີ່ວ່າຕາມເຫັນໃນຄລິບຫັ້ນ ຂະເຈົ້າກະຈະບໍ່ໄດ້ເອົາເຮັດ ກະຄືແຕກຕ່າງຈາກພີ່ນ້ອງຊາວສາສະໜາພຸດນັ້ນລະ. ສາສະໜາພຸດນີ້ກະຕ້ອງໄດ້ຝັງ ຕ້ອງໄດ້ເຜົາເລີຍລະພີ່ນ້ອງເອີຍ. ແລ້ວກະເວລາເອົາລົງແມ່ນບໍ່ ເອົາລົງຈາກເຮືອນຊານນີ້ກະຕ້ອງໄດ້ເອົາຄູບາ ຫຼືວ່າຫຼວງພໍ່ຫັ້ນແຫຼະ ມາເທດຕາມຮີດປະເພນີ ຖ້າເປັນຊົນເຜົ່າສາສະໜາພຸດພີ່ນ້ອງ. ແຕ່ອັນນີ້ພີ່ນ້ອງສາສະໜາຄຣິສຕຽນ ຫຼືວ່າສາສະໜາເຢຊູນີ້ ອັນດຽວກັນບໍ່ພີ່ນ້ອງ? ອັນນີ້ກະບ່າວວັນໄຊນີ້ກະຢາກຮູ້ຄືກັນ. ແຕ່ວ່າເຂົາເຈົ້າ ຕາມທີ່ເຫັນໃນຄລິບ ເຂົາເຈົ້າຈະບໍ່ໄດ້ເອົາແບບນັ້ນຫັ້ນນະ. ເຂົາເຈົ້າກະຕາມຮີດຕາມຄອງ ແລ້ວກະກ່ອນຈະເຜົາ ກ່ອນຈະຝັງ ກະຕ້ອງໄດ້ເຮັດເອງຫັ້ນນະ ໄດ້ເທດເອງ ໄດ້ເຮັດ ເຂົາເອີ້ນຫຍັງ ຕາມປະເພນີຂອງເຂົາເຈົ້ານະ. ເຂົາເຈົ້າໄດ້ ຕາມທີ່ເຫັນນີ້ ເຂົາເຈົ້າໄດ້ມີບົດຂອງເຂົາເຈົ້າ ແລ້ວເຂົາເຈົ້າກະຈະເລົ່າຕາມນັ້ນ ກ່ອນຈະຝັງລົງຫັ້ນນະ. ອັນນີ້ກະເປັນການນັບຖືຂອງບຸກຄົນເນາະ. ແຕ່ວ່າສິ່ງທີ່ຢາກຮູ້ຫັ້ນນະ ກະຄືເປັນຫຍັງຈຶ່ງບໍ່ຢາກໃຫ້ຝັງຫັ້ນນະ ເນື່ອງຈາກວ່າຄົນ ສົບນະເປັນນັກໂທດນະ. ກະຖ້າຫາກວ່າທຸກຄົນ ຄົນໃດໄດ້ຮູ້ແດ່ ພໍເຂົ້າໃຈແດ່ ກະສາມາດຄອມເມັນໃຫ້ບ່າວວັນໄຊ ຊ່ອງບ່າວວັນໄຊໄດ້ເດີພີ່ນ້ອງເອີຍ. ກະສຳລັບຄລິບນີ້ ຈົບໄວ້ພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ຂໍລາໄປກ່ອນເດີພີ່ນ້ອງ ມາພົບມາພໍ້ກັນອີກໃໝ່.